ສະບາຍດີພີ່ນ້ອງ, ມື້ນີ້ຂ້າພະເຈົ້າກໍຈະມາແນະນຳແອັບຕາມເຄີຍເນາະພີ່ນ້ອງເນາະ. ມື້ນີ້ຈະມາແນະນຳແອັບບັນທຶກໜ້າຈໍໂທລະສັບມືຖື ດ້ວຍແອັບໂຕນີ້ເລີຍເນາະ, ແອັບ Ruecaller ຫຍັງສັກຢ່າງນີ້ແຫຼະ, ອ່ານຍາກອ່ານຊ້າເນາະ. ເຊິ່ງແອັບໂຕນີ້ຂ້າພະເຈົ້າກໍໃຊ້ເປັນປະຈຳເນາະ ເວລາຖ່າຍບັນທຶກໜ້າຈໍ. ເຊິ່ງແອັບໂຕນີ້ກໍສາມາດຫາດາວໂຫຼດຕິດຕັ້ງຈາກ Play Store ໄດ້ເລີຍເນາະພີ່ນ້ອງເນາະ. ຄຸນສົມບັດຫຼັກໆຂອງເຂົາກໍຄືສາມາດຖ່າຍບັນທຶກໜ້າຈໍໂທລະສັບມືຖືເນາະ ແລະ ອີກຢ່າງໜຶ່ງຄືສາມາດແຄສເກມ ສະຕຣີມສົດເກມ ຖ່າຍທອດສົດເກມລົງ YouTube ຫຼືວ່າອັບໂຫຼດລົງແອັບນີ້ເລີຍກໍໄດ້ເນາະພີ່ນ້ອງເນາະ. ແລະ ຄຸນສົມບັດອີກຫຼາກຫຼາຍຂອງເຂົາກໍຄື ສາມາດແກ້ໄຂວິດີໂອ, ຕັດຕໍ່ວິດີໂອ, ລວມວິດີໂອ, ປ່ຽນວິດີໂອໃຫ້ເປັນກິບ ອີ່ຫຍັງສັກຢ່າງນີ້ລະ, ໂອນ Wi-Fi, ແກ້ໄຂພາບ, ຕັດຕໍ່ພາບ, ລວມພາບກໍໄດ້ເນາະ. ແລະ ແອັບນີ້ເຂົາຍັງສາມາດເພີ່ມເພງເຂົ້າກັບວິດີໂອໄດ້ເນາະພີ່ນ້ອງເນາະ. ແລະ ແອັບໂຕນີ້ມັນຈະມີເນື້ອຫາ ເພີ່ມເນື້ອຫາໂປຣໂມຊັນ ການສ້າງລາຍໄດ້ຫຍັງສັກຢ່າງນີ້ລະ. ເຊິ່ງເຂົາຈະບອກວ່າໃຫ້ເຮົາແຊວິດີໂອຈາກແອັບນີ້ໄປຍັງ YouTube ໄປຍັງ Facebook ຫຼືວ່າໄປຍັງເພື່ອນຂອງເຮົານີ້ ມັນກໍຈະມີລາຍໄດ້ໃຫ້ເຮົາ. ນີ້ ເຊັ່ນວ່າແຊວິດີໂອເກມ ຫຼືວ່າວິດີໂອຫຍັງສັກຢ່າງໃນນີ້ລະ. ຄວາມລະອຽດສູງສຸດຂອງແອັບນີ້ກໍຄື ຄວາມລະອຽດຂອງວິດີໂອກໍຄື 1080p ເນາະ, ຖືວ່າເປືອງຄວາມຈຳ ເປືອງໄຟລ໌ຄວາມຈຳຫຼາຍພໍສົມຄວນເນາະ. ຖ້າຜູ້ໃດບໍ່ຢາກເປືອງກໍໃສ່ 480p ກໍໄດ້, ແຕ່ວ່າ 1080p ນີ້ວິດີໂອຈະຊັດເຈນດີກວ່າເນາະ. ຂໍ້ດີຂອງແອັບນີ້ກໍຄື ອີກຢ່າງໜຶ່ງກໍຄື ເຂົາສາມາດເລືອກຕຳແໜ່ງຈັດເກັບວິດີໂອທີ່ເຮົາບັນທຶກນີ້ລົງ SD ກາດໄດ້ ກາດ SD ໄດ້ເນາະ ໂດຍບໍ່ໄດ້ບັນທຶກໃນຄວາມຈຳເຄື່ອງເນາະ. ກະຖືວ່າດີເນາະ ສຳລັບເພື່ອປ້ອງກັນຄວາມຈຳເຕັມໄວ ເຮົາກະເລືອກເອົາກາດ SD ດີກວ່າເນາະ ເພາະວ່າຖ້າເຮົາເລືອກໜ່ວຍຄວາມຈຳເຄື່ອງ ມັນຈະເຕັມໄວເນາະ. ເວລາບັນທຶກຢູ່ດີໆ ກະຄວາມຈຳເຕັມແລ້ວ. ແລະ ອີກຂໍ້ດີຂອງແອັບນີ້ອີກຢ່າງໜຶ່ງກໍຄືສາມາດປິດລາຍນ້ຳໄດ້ເນາະ, ນີ້ ປິດເປີດລາຍນ້ຳໄດ້. ແຕ່ວ່າມີບາງແອັບແມ່ນປິດລາຍນ້ຳຈະເສຍເງິນເນາະ, ແຕ່ແອັບນີ້ກໍດີ ບໍ່ໄດ້ເສຍເງິນ, ກໍດີແລ້ວແຕ່ເຮົາຈະເລືອກວ່າຈະເປີດລາຍນ້ຳ ຫຼືຈະປິດ, ແຄ່ນັ້ນກໍໄດ້ແລ້ວເນາະພີ່ນ້ອງ. ແອັບນີ້ສາມາດຕິດຕາມເພື່ອນ ລວມເພື່ອນຂອງເຮົາກໍໄດ້ເນາະ. ຜູ້ໃດຫຼິ້ນແອັບນີ້ກໍສາມາດເຊື່ອມຕໍ່ກັນໄດ້ ຕິດຕາມນີ້ ເຊັ່ນວ່າມັນຈະໃຫ້ຕິດຕາມນີ້ ເຫັນບໍ່? ນີ້ ສົມມຸດວ່າເຮົາກົດເຂົ້າໄປເກມສັກຢ່າງນີ້ ດຽວລອງເບິ່ງກ່ອນ. ນີ້ມັນຈະຂຶ້ນວ່າຕິດຕາມ ນີ້ ຕິດຕາມມັນວ່າ ນີ້ ຜູ້ໃດມັກອັນໃດກໍຕິດຕາມອັນນັ້ນ ມັນໃຫ້ເຮົາຕິດຕາມ. ໂອເຄເນາະພີ່ນ້ອງ, ຄລິບນີ້ກໍຂໍຈົບສ່ຳນີ້ເດີ. ແລະ ອີກຂໍ້ດີຂອງແອັບນີ້ອີກຢ່າງໜຶ່ງກໍຄືສາມາດປິດລາຍນ້ຳໄດ້ເນາະ, ນີ້ ປິດເປີດລາຍນ້ຳໄດ້. ແຕ່ວ່າມີບາງແອັບແມ່ນປິດລາຍນ້ຳຈະເສຍເງິນເນາະ, ແຕ່ແອັບນີ້ກໍດີ ບໍ່ໄດ້ເສຍເງິນ, ກໍດີແລ້ວແຕ່ເຮົາຈະເລືອກວ່າຈະເປີດລາຍນ້ຳ ຫຼືຈະປິດ, ແຄ່ນັ້ນກໍໄດ້ແລ້ວເນາະພີ່ນ້ອງ. ແອັບນີ້ສາມາດຕິດຕາມເພື່ອນ ລວມເພື່ອນຂອງເຮົາກໍໄດ້ເນາະ. ຜູ້ໃດຫຼິ້ນແອັບນີ້ກໍສາມາດເຊື່ອມຕໍ່ກັນໄດ້ ຕິດຕາມນີ້ ເຊັ່ນວ່າມັນຈະໃຫ້ຕິດຕາມນີ້ ເຫັນບໍ່? ນີ້ ສົມມຸດວ່າເຮົາກົດເຂົ້າໄປເກມສັກຢ່າງນີ້ ດຽວລອງເບິ່ງກ່ອນ. ນີ້ມັນຈະຂຶ້ນວ່າຕິດຕາມ ນີ້ ຕິດຕາມມັນວ່າ ນີ້ ຜູ້ໃດມັກອັນໃດກໍຕິດຕາມອັນນັ້ນ ມັນໃຫ້ເຮົາຕິດຕາມ. ໂອເຄເນາະພີ່ນ້ອງ, ຄລິບນີ້ກໍຂໍຈົບສ່ຳນີ້ເດີ.